ກິດຈະກຳວັດທະນະທຳບຸນກຸດຈີນກ້າວເຂົ້າສູ່ລາວ ໃນຫົວຂໍ້ ກ້າວໄປຂ້າງໜ້າປີ 2026 ງານດື່ມນ້ຳຊາຫຼວງພະບາງ ແລະ ຖະແຫຼງຂ່າວເດັ່ນ 10 ຂ່າວໃນຂອບການຮ່ວມມືແມ່ນ້ຳຂອງລ້ານຊ້າງ ແລະ ແມ່ນ້ຳຂອງປະຈຳປີ 2025 ເຊິ່ງໄດ້ຈັດຂຶ້ນໃນວັນທີ 4 ກຸມພາ 2026 ຢູ່ທີ່ແຂວງຫຼວງພະບາງ. ໂດຍມີທ່ານ ຄຳມອນ ຈັນທະຈິດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານຜູ້ປະຈຳການສະພາທິດສະດີສູນກາງພັກ, ທ່ານ ຢູ ຍຸນຊຽນ ຮອງຫົວໜ້າອົງການພິມຈຳໜ່າຍພາສາຕ່າງປະເທດຈີນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳມອນ ຈັນທະຈິດ ໄດ້ກ່າວວ່າ ປັດຈຸບັນສອງປະເທດລາວ-ຈີນ ໄດ້ຮັບການຊຸກຍູ້ສົ່ງເສີມ ແລະ ຍົກລະດັບຂຶ້ນຢ່າງຕໍ່ເນື່ອງ. ການພົວພັນຮ່ວມມືໄດ້ຂະຫຍາຍກວ້າງອອກຈາກທີ່ເປັນເພື່ອນບ້ານໃກ້ຄຽງທີ່ເປັນມິດ, ໄວ້ເນື້ອເຊື່ອໃຈກັນ, ໝັ້ນຄົງຍາວນານ ແລະ ຮ່ວມມືກັນຮອບດ້ານ, ໄດ້ຮັບການຍົກລະດັບເປັນຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງຍາວນານຕາມທິດສີ່ດີ. ສະເພາະການຮ່ວມມືດ້ານສື່ມວນຊົນໄດ້ເປັນພື້ນຖານສຳຄັນ ແລະ ໜັກແໜ້ນໃຫ້ແກ່ການສ້າງຄູ່ຮ່ວມຊະຕາກຳລາວ-ຈີນ. ຊຸມປີມໍ່ໆມານີ້, ສື່ມວນຊົນລາວ ແລະ ອົງການສື່ມວນຊົນຈີນໃນທຸກລະດັບ ໄດ້ສ້າງຕັ້ງສາຍພົວພັນຮ່ວມມືທີ່ແໜ້ນແຟ້ນ ແລະ ມີປະສິດທິພາບສູງ. ການພົວພັນຮ່ວມມືໄດ້ເຮັດໃຫ້ລະດັບຄວາມຊຳນານຂອງສື່ມວນຊົນລາວນັບມື້ຍົກສູງຂຶ້ນຢ່າງເດັ່ນຊັດ. ໃນນັ້ນ, ການຮ່ວມມືລະຫວ່າງສື່ມວນຊົນລາວ ແລະ ສື່ມວນຊົນແຂວງຢຸນນານ ໄດ້ຮັບການຍົກລະດັບຢ່າງຮອບດ້ານ. ພວກເຮົາໄດ້ຮ່ວມກັນຈັດກິດຈະກຳແລກປ່ຽນວັດທະນະທຳພາຍໃຕ້ຫົວຂໍ້ ແມ່ນ້ຳສາຍດຽວກັນ, ກົມກຽວດັ່ງຄອບຄົວດຽວກັນ. ພ້ອມນີ້ກໍໄດ້ຈັດເວທີປຶກສາຫາລືການຮ່ວມມືສື່ມວນຊົນໃນຫົວຂໍ້ ໜຶ່ງແລວໜຶ່ງເສັ້ນທາງ ແລະ ຫົວຂໍ້ອື່ນໆ. ວາລະສານຈຳປາ ແລະ ສື່ມວນຊົນທາງການ ເຊັ່ນ ໜັງສືພິມປະຊາຊົນ ໄດ້ຮ່ວມກັນວາງແຜນການລາຍງານຂ່າວໃນຫົວຂໍ້ສະເພາະ. ສະຖານີໂທລະພາບແຫ່ງຊາດລາວ ໄດ້ຮ່ວມກັບສູນການສື່ສານສາກົນພາກພື້ນອາຊີໃຕ້ ແລະ ອາຊີຕາເວັນອອກສຽງໃຕ້ແຂວງຢຸນນານ, ບໍລິສັດຕາຂ່າຍໄຟຟ້າພາກໃຕ້ຈີນ ແມ່ນ້ຳລ້ານຊ້າງ ແມ່ນ້ຳຂອງ ພະລັງງານສາກົນຈຳກັດ ເພື່ອເປີດຕົວລາຍການຂໍ້ມູນຂ່າວສານດ້ານພາສາມືສຳລັບຄົນພິການຫູໃນລາວ, ເລົ່າເລື່ອງການຮ່ວມມືລະຫວ່າງລາວ-ຈີນຢ່າງມີຊີວິດຊີວາ. ສະຖານີວິທະຍຸ ແລະ ໂທລະພາບແຂວງຢຸນນານ ແລະ ສື່ມວນຊົນລາວ ໄດ້ຮ່ວມກັນຜະລິດ ແລະ ອອກອາກາດລາຍການ ແລະ ຜົນງານຮູບເງົາ ແລະ ໂທລະພາບຕ່າງໆ, ເຮັດໃຫ້ຊີວິດວັດທະນະທຳຂອງປະຊາຊົນສອງຝ່າຍມີຄວາມອຸດົມສົມບູນຂຶ້ນ. ກິດຈະກຳໃນມື້ນີ້ບໍ່ພຽງແຕ່ເປັນງານລ້ຽງແລກປ່ຽນວັດທະນະທຳເທົ່ານັ້ນ, ຫາກເປັນການສະແດງໃຫ້ເຫັນ ແລະ ຄາດຄະເນຢ່າງລວມສູນກ່ຽວກັບມິດຕະພາບ ແລະ ການຮ່ວມມືລະຫວ່າງລາວ-ຈີນໃຫ້ມີຄວາມອຸດົມສົມບູນຍິ່ງຂຶ້ນ. ການຮ່ວມມືດ້ານສື່ມວນຊົນໄດ້ເປັນພື້ນຖານສຳຄັນ ແລະ ໜັກແໜ້ນໃຫ້ແກ່ການສ້າງຄູ່ຮ່ວມຊະຕາກຳລາວ-ຈີນ. ໃນຊຸມປີມໍ່ໆມານີ້, ສື່ມວນຊົນລາວ ແລະ ອົງການສື່ມວນຊົນຈີນທຸກຂັ້ນໄດ້ສ້າງຕັ້ງສາຍພົວພັນຮ່ວມມືກັນຢ່າງແໜ້ນແຟ້ນ ແລະ ມີປະສິດທິຜົນສູງຂຶ້ນ. ກິດຈະກຳດື່ມນ້ຳຊາໃນມື້ນີ້ ເປັນການຮຽນຮູ້ເຊິ່ງກັນແລະກັນທາງດ້ານອາລິຍະທຳໃຫ້ເລິກເຊິ່ງຂຶ້ນ, ທັງເປັນເນື້ອໃນສຳຄັນຂອງກິດຈະກຳສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ. ທ່ານ ຄຳມອນ ຈັນທະຈິດ ໄດ້ສະເໜີໃຫ້ເພີ່ມທະວີການຮ່ວມມືດ້ານການເລົ່າເລື່ອງ, ແນະນຳໃຫ້ສື່ມວນຊົນລາວ ແລະ ຈີນ ສຸມໃສ່ຫົວຂໍ້ສຳຄັນຕ່າງໆ, ເພີ່ມທະວີການພົວພັນແລກປ່ຽນວັດທະນະທຳໃຫ້ຫຼາຍຂຶ້ນ, ສຸມໃສ່ທ່າແຮງຂອງເສັ້ນທາງລົດໄຟລາວ-ຈີນ ເພື່ອສ້າງຄວາມເຂົ້າອົກເຂົ້າໃຈລະຫວ່າງປະຊາຊົນສອງຊາດໃຫ້ເລິກເຊິ່ງ, ຂະຫຍາຍເນື້ອໃນການແລກປ່ຽນວັດທະນະທຳກ້າວໄປຂ້າງໜ້າ, ດຳເນີນການຮ່ວມມືຢ່າງເຕັມສ່ວນໃນຂົງເຂດຕ່າງໆ ເຊັ່ນ ຮູບເງົາ ແລະ ໂທລະພາບ, ສຳນັກພິມ, ການສະແດງສິລະປະວັດທະນະທຳ ແລະ ການຄົ້ນຄວ້າທາງວິຊາການ, ເພື່ອເຮັດໃຫ້ບົດບາດການຂັບເຄື່ອນຂອງທາງລົດໄຟລາວ-ຈີນ ເຊິ່ງເປັນເສັ້ນທາງແຫ່ງຄວາມສຸກ, ເສັ້ນທາງແຫ່ງການພັດທະນາ ແລະ ເສັ້ນທາງແຫ່ງມິດຕະພາບ ມີຄວາມໂດດເດັ່ນຍິ່ງຂຶ້ນ, ບຳລຸງສ້າງຊາວໜຸ່ມທີ່ເປັນກຳລັງແຮງສຳຄັນຂອງຊາດ ໃຫ້ມີການພັດທະນາຢ່າງຮອບດ້ານ, ສືບຕໍ່ລົງເລິກການຮ່ວມມືຕົວຈິງໃນຂົງເຂດຕ່າງໆ ເຊັ່ນ ເຕັກໂນໂລຊີສື່ມວນຊົນ, ການບຳລຸງສ້າງບຸກຄະລາກອນ, ການຝຶກອົບຮົມຕາມຫົວຂໍ້ສະເພາະ ແລະ ວຽກງານອື່ນໆ.